ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 22 ພະຈິກ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ໃນການນຳສະເໜີຂ່າວໃນມື້ນີ້ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ເມືອງພາກ ເອື້ອຍພັນງາ. ເຈົ້າ ເຊິ່ງມື້ນີ້ເຮົາກໍເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ມີທັງຂ່າວພາຍໃນ ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຮົາເລີ່ມດ້ວຍຂ່າວພິທີຊ້ອມໃຫຍ່ຄັ້ງທີ 2 ສຳລັບການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໂດຍມີບັນດາສະຫາຍການນຳຂັ້ນສູງ ພັກລັດ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມດ້ານເນື້ອໃນ, ກຳລັງຄົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະການດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການ, ກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງຊ້ອມໃຫຍ່ຄັ້ງທີ 2 ສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ປະສານກ້ອນກຳລັງ ປກຊ ປກສ ຂຶ້ນ ເພື່ອກວດກາຄວາມພ້ອມທຸກດ້ານ ໃຫ້ແກ່ການສະເຫຼີມສະຫຼອງວັນປະຫວັດສາດຂອງຊາດໃນຄັ້ງນີ້ ໃຫ້ເຕັມໄປດ້ວຍຄວາມເປັນລະບຽບຮຽບຮ້ອຍ ແລະ ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ຫຼັງຈາກສຳເລັດການສະແດງ, ບັນດາການນຳກໍໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນ, ພະຍາຍາມຂອງທຸກສະຫາຍ ທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທາງຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາຕ້ອງສູງຕ່ຳສະເໝີກັນ, ສຽງເສບກັບສຽງພາກຕ້ອງໃຫ້ເຂົ້າກັນ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກມາໄດ້ສົມບູນທີ່ສຸດໃນມື້ສະເຫຼີມສະຫຼອງແທ້ ແລະ ການຊ້ອມໃຫຍ່ເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຍັງຈະໄດ້ສືບຕໍ່ຝຶກຊ້ອມໃຫຍ່ ແລະ ທົດລອງຕື່ມອີກ. ທ່ານນາຍົກລັດຖະມົນຕີໄດ້ໃຫ້ກຽດເປັນແຂກກິດຕິມະສັກເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 70 ປີ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ. ໃນມື້ວັນທີ 20 ພະຈິກ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດເປັນແຂກກິດຕິມະສັກເພື່ອເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 70 ປີ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ ທີ່ຫ້ອງການອົງການສະຫະປະຊາຊາດ ນະຄອນຫຼວງວຽງຈັນ. ເຊິ່ງໄດ້ຈັດຂຶ້ນໂດຍກະຊວງການຕ່າງປະເທດ ຮ່ວມກັບທາງອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຄຳຂວັນ ການມີສ່ວນຮ່ວມຂອງໄວໜຸ່ມໃນການເລັ່ງບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ຂໍ້ຕົກລົງສາກົນວ່າດ້ວຍອະນາຄົດ, ໂດຍມີບັນດາຂະແໜງການພາກລັດ, ທູດຕານຸທູດ, ຜູ້ຕາງໜ້າອົງການເຄືອຂ່າຍສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນພິທີດັ່ງກ່າວນີ້, ກະຊວງການຕ່າງປະເທດກໍໄດ້ຮ່ວມກັບທາງຫ້ອງການຜູ້ປະສານງານອົງການສະຫະປະຊາຊາດ ໄດ້ມີການເປີດຕົວປຶ້ມຄູ່ມືຄຳແນະນຳກ່ຽວກັບລະບົບການດຳເນີນງານຂອງອົງການສະຫະປະຊາຊາດໃນລະດັບປະເທດ, ໂດຍການສະໜັບສະໜູນຈາກທາງລັດຖະບານສະວິສ. ເຊິ່ງປຶ້ມຄູ່ມືດັ່ງກ່າວນີ້ເປັນເອກະສານບ່ອນອີງທີ່ທັນກັບສະພາບການ ແລະ ມີປະໂຫຍດສຳລັບທຸກປະເທດສະມາຊິກອົງການສະຫະປະຊາຊາດ, ໂດຍສະເພາະກໍແມ່ນສຳລັບບັນດາປະເທດທີ່ກຳລັງພັດທະນາ ຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຮ່ວມມືກັນຢ່າງໃກ້ຊິດກັບລະບົບອົງການສະຫະປະຊາຊາດ ກໍຄືບັນດາອົງການເຄືອຂ່າຍ. ຄູ່ມືສະບັບນີ້ແມ່ນຈະບໍ່ເປັນພຽງແຕ່ຂໍ້ມູນຂ່າວສານທົ່ວໄປ, ແຕ່ຍັງເປັນເຄື່ອງມືເພື່ອສ້າງຄວາມເຂັ້ມແຂງ ເຮັດໃຫ້ລະບົບອົງການສະຫະປະຊາຊາດມີຄວາມຊັດເຈນ ແລະ ເຂົ້າໃຈງ່າຍຂຶ້ນ, ເຮັດໃຫ້ວຽກງານຂອງອົງການມີຄວາມໂປ່ງໃສ ແລະ ເຂົ້າເຖິງໄດ້ງ່າຍ, ຊ່ວຍໃຫ້ບັນດາຂະແໜງການ, ຜູ້ຈັດຕັ້ງປະຕິບັດວຽກງານການພັດທະນາ ແລະ ບັນດາຊ່ຽວຊານວິຊາການມີຄວາມເຂົ້າໃຈຢ່າງເລິກເຊິ່ງຂຶ້ນໃນການຮ່ວມມືກັບອົງການຕ່າງໆຂອງອົງການສະຫະປະຊາຊາດຢ່າງມີຍຸດທະສາດ, ສາມາດເຊື່ອມສານໃຫ້ກົມກຽວກັບບຸລິມະສິດແຫ່ງຊາດ ດັ່ງທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະໃຫ້ສອດຄ່ອງຢ່າງມີປະສິດທິພາບກັບບັນດາໂຄງການຮ່ວມມືເພື່ອການພັດທະນາແບບຍືນຍົງຂອງອົງການສະຫະປະຊາຊາດ, ກໍຄືຮັບປະກັນໃຫ້ທຸກໆທຶນຮອນການຊ່ວຍເຫຼືອທີ່ຖືກໝູນໃຊ້ນັ້ນ ສ້າງປະໂຫຍດສູງສຸດໃຫ້ແກ່ປະຊາຊົນລາວ. ໃນໂອກາດດັ່ງກ່າວນີ້ຍັງເປັນການເປີດການນຳໃຊ້ຢ່າງເປັນທາງການສະແຕັມທີ່ລະນຶກ 70 ປີ, ເຊິ່ງເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງການຮ່ວມມືອັນຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ໃນໄລຍະເຈັດທົດສະວັດທີ່ຜ່ານມາ, ເຊິ່ງການຮ່ວມມືດັ່ງກ່າວນີ້ແມ່ນບໍ່ເປັນພຽງແຕ່ການປະກອບສ່ວນທາງດ້ານນະໂຍບາຍ ແລະ ທຶນຮອນເທົ່ານັ້ນ, ແຕ່ຍັງເປັນການປະກອບສ່ວນອັນສຳຄັນເຂົ້າໃນການຍົກລະດັບຄວາມເປັນຢູ່ທີ່ດີໃຫ້ແກ່ປະຊາຊົນລາວຢ່າງແທ້ຈິງ ແລະ ການຊ່ວຍສ້າງສັງຄົມໃຫ້ມີຄວາມເຂັ້ມແຂງ ແລະ ສາມາດຮັບມືກັບການປ່ຽນແປງທີ່ເກີດຂຶ້ນໃນປັດຈຸບັນ, ເຊິ່ງກາຍເປັນຮາກຖານໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ຫັນຕົນເອງຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ປະເທດເຊື່ອມຈອດພາກພື້ນ ແລະ ສາກົນ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍຍັງໄດ້ຢ້ຽມຊົມການວາງສະແດງຜົນງານ 70 ປີແຫ່ງການຮ່ວມມືໂດຍອົງການເຄືອຂ່າຍສະຫະປະຊາຊາດ ເປັນຕົ້ນໂຄງການຮ່ວມມືທາງດ້ານສຸຂະພາບຈະເລີນພັນແມ່ ເດັກອ່ອນ, ເດັກ ແລະ ເຍົາວະຊົນ, ອົງການ UNFPA, ອົງການ WHO ແລະ ອົງການ UNICEF, ຜົນງານແກະສະຫຼັກລະເບີດ ແລະ ການຮ່ວມມືການຕອບໂຕ້ໄພພິບັດ, ໂຄງການກາເຟວັນໃໝ່ ແລະ ໂຄງການລະບົບອາຫານ ແລະ ໂພຊະນາການ. ໃນວັນທີ 21 ພະຈິກ 2025 ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດວຽກງານສະພາແຫ່ງຊາດ. ທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດການເຄື່ອນໄຫວວຽກງານສະພາແຫ່ງຊາດໄລຍະ 5 ປີ 2021 ເຖິງ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 10 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ຕະຫຼອດໄລຍະເກືອບ 5 ປີຜ່ານມາ, ສະພາແຫ່ງຊາດໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງຫ້າວຫັນ ແລະ ໄດ້ຮັບຜົນສຳເລັດຫຼາຍດ້ານ. ດ້ານນິຕິບັນຍັດໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 87 ສະບັບ, ໃນນີ້ກົດໝາຍສ້າງໃໝ່ 24 ສະບັບ ແລະ ກົດໝາຍປັບປຸງ 63 ສະບັບ, ເທົ່າກັບ 90.62 ສ່ວນຮ້ອຍຂອງແຜນການ 5 ປີ. ປັດຈຸບັນ ສາທາລະນະລັດປະຊາທິປະໄຕປະຊາຊົນລາວມີກົດໝາຍທັງໝົດ 176 ສະບັບ. ປີ 2025 ໄດ້ພິຈາລະນາຮັບຮອງເອົາກົດໝາຍ 13 ສະບັບ, ໃນນີ້ກົດໝາຍສ້າງໃໝ່ຫ້າສະບັບ ແລະ ກົດໝາຍປັບປຸງແປດສະບັບ, ຕີຄວາມໝາຍ ແລະ ອະທິບາຍກົດໝາຍສຳເລັດ 14 ບັນຫາ, ກວມເອົາ 93.33 ສ່ວນຮ້ອຍ, ໄດ້ອອກນິຕິກຳໃຕ້ກົດໝາຍໄດ້ຈຳນວນ 80 ສະບັບ, ຄົ້ນຄວ້າໃຫ້ສັດຕະຍາບັນແກ່ສົນທິສັນຍາ ແລະ ສັນຍາສາກົນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີຈຳນວນເຈັດສະບັບ. ພ້ອມນັ້ນຍັງໄດ້ຍົກໃຫ້ເຫັນເຖິງວຽກງານທາງດ້ານການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ດ້ານການຕິດຕາມກວດກາ, ດ້ານການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ການເຄື່ອນໄຫວຕ່າງປະເທດ. ສະເພາະວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ສະພາແຫ່ງຊາດໄດ້ເພີ່ມຄວາມເອົາໃຈໃສ່ຢ່າງຕັ້ງໜ້າ. ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ໜຶ່ງ, ສືບຕໍ່ປັບປຸງບັນດາເອກະສານກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃຫ້ສຳເລັດ. ສອງ, ກະກຽມລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ, ນຳເອົາຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ລົງເຜີຍແຜ່ ທັງເປັນການຂອບລາປະຊາຊົນໃນການປະຕິບັດໜ້າທີ່ຂອງສະພາແຫ່ງຊາດຊຸດທີ 9 ໄດ້ສຳເລັດຜົນຕາມອາຍຸການຂອງສະພາແຫ່ງຊາດ. ສາມ, ກະກຽມ ແລະ ຮັບໃຊ້ວຽກງານຮອບດ້ານໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນ ຂັ້ນແຂວງຊຸດທີ 5. ສີ່, ປັບປຸງຮ່າງແຜນການເຄື່ອນໄຫວວຽກງານ 5 ປີ ແຕ່ 2026 ເຖິງ 2030 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ຕາມຄຳເຫັນຂອງສະມາຊິກສະພາແຫ່ງຊາດ. ຫ້າ, ກະກຽມເນື້ອໃນຮອບດ້ານໃຫ້ແກ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ການຖະແຫຼງຂ່າວໃນຄັ້ງນີ້ແມ່ນເພື່ອໃຫ້ມວນຊົນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຜົນສຳເລັດການເຄື່ອນໄຫວວຽກງານຂອງສະພາແຫ່ງຊາດໄລຍະ 5 ປີ 2021 ເຖິງ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ໂດຍ 5 ປີຜ່ານມາ, ສະພາແຫ່ງຊາດໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງຫ້າວຫັນ ແລະ ໄດ້ຮັບຜົນສຳເລັດຫຼາຍດ້ານ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ. ທ່ານຮອງປະທານສະພາແຫ່ງຊາດໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດໃນການພິຈາລະນາວຽກງານສານປະຊາຊົນສູງສຸດ ແລະ ໄອຍະການປະຊາຊົນສູງສຸດ ທີ່ໄດ້ມີການລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9. ຕອນບ່າຍຂອງວັນທີ 21 ພະຈິກ 2025 ທີ່ສະພາແຫ່ງຊາດ, ທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ຕໍ່ຜົນສຳເລັດການພິຈາລະນາວຽກງານຂອງສານປະຊາຊົນສູງສຸດ ແລະ ໄອຍະການປະຊາຊົນສູງສຸດ ທີ່ລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສຳລັບອົງການໄອຍະການປະຊາຊົນສູງສຸດ ກໍໄດ້ເອົາໃຈໃສ່ປະຕິບັດພາລະບົດບາດໃນການຕິດຕາມກວດກາ ແລະ ຕ້ານການສໍ້ລາດບັງຫຼວງ, ຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ, ໂດຍສະເພາະແມ່ນຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນ, ສອບສວນ, ເປັນຕົ້ນ ການນຳໃຊ້ວິທີການສືບສວນ, ສອບສວນ, ການນຳໃຊ້ມາດຕະການສະກັດກັ້ນດ້ວຍກົນໄກການປະສານງານຢ່າງເປັນລະບົບ, ໄດ້ຍົກສູງຄຸນນະພາບການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຢູ່ສານດີຂຶ້ນກວ່າເກົ່າ. ເຊິ່ງໃນໄລຍະ 5 ປີຜ່ານມາ 2021 ຫາ 2025 ມີຄະດີອາຍາທັງໝົດຈຳນວນ 56,683 ເລື່ອງ, ແກ້ໄຂໄດ້ຈຳນວນ 56,196 ເລື່ອງ, ເທົ່າກັບ 99.14 ສ່ວນຮ້ອຍ. ເຂົ້າຮ່ວມຖະແຫຼງໃນທີ່ປະຊຸມສານ 31,942 ເລື່ອງ, ສານຕັດສິນເອົາຕາມຄຳຖະແຫຼງ 30,888 ເລື່ອງ, ເທົ່າກັບ 96.7 ສ່ວນຮ້ອຍ. ມີຄະດີແພ່ງທັງໝົດ 11,532 ເລື່ອງ, ແກ້ໄຂໄດ້ຈຳນວນ 11,043 ເລື່ອງ, ເທົ່າກັບ 93.17 ສ່ວນຮ້ອຍ. ຄຽງຄູ່ກັບຜົນງານ ແລະ ຜົນສຳເລັດຂອງສອງອົງການທີ່ກ່າວມາຂ້າງເທິງນັ້ນ, ທາງສະມາຊິກສະພາແຫ່ງຊາດຫຼາຍທ່ານກໍຍັງມີຄວາມເປັນຫ່ວງເປັນໃຍ ແລະ ສະເໜີໃຫ້ທັງສອງອົງການເອົາໃຈໃສ່ປັບປຸງກົງຈັກການຈັດຕັ້ງ ແລະ ການບຳລຸງສ້າງບຸກຄະລາກອນໃຫ້ມີຈັນຍາບັນ, ຈັນຍາທຳ, ຄວາມຮັບຜິດຊອບ ເພື່ອຮັບປະກັນການປະຕິບັດພາລະບົດບາດຂອງແຕ່ລະອົງການໃຫ້ມີປະສິດທິພາບ ແລະ ມີປະສິດທິຜົນສູງຂຶ້ນ, ຕອບສະໜອງກັບຄວາມຮຽກຮ້ອງຕ້ອງການຕົວຈິງຂອງທ້ອງຖິ່ນ, ເຮັດໃຫ້ປະຊາຊົນໄດ້ເຂົ້າເຖິງຂະບວນການຍຸຕິທຳໄດ້ງ່າຍ ແລະ ທົ່ວເຖິງຫຼາຍຂຶ້ນກວ່າເກົ່າ. ຄຸນນະພາບໃນການດຳເນີນຄະດີຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ ໃຫ້ມີຄວາມເຂັ້ມງວດຂຶ້ນກວ່າເກົ່າ ແລະ ໄປຕາມຂັ້ນຕອນຂອງກົດໝາຍ, ຖືກຕ້ອງກັບຄວາມເປັນຈິງ. ຕໍ່ກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ແລະ ປະຈຳປີ 2026 ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ ໄດ້ວາງຄາດໝາຍລວມສ້າງຜູ້ພິພາກສາ, ພະນັກງານຂອງສານ ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຈັນຍາບັນ, ຈັນຍາທຳ, ສ້າງເປັນມືອາຊີບສະເພາະດ້ານ ເພື່ອຮັບປະກັນຄວາມສະຫງົບປອດໄພຢູ່ໃນການຈັດຕັ້ງຂອງສານ, ສ້າງຜູ້ພິພາກສາດີ, ເກັ່ງ ໃຫ້ໄດ້ຫຼາຍກວ່າ 85 ສ່ວນຮ້ອຍ ຂອງຈຳນວນຜູ້ພິພາກສາທີ່ໄດ້ຮັບການປະເມີນ, ຂະຫຍາຍການຈັດຕັ້ງສານປະຊາຊົນເຂດ ຢ່າງໜ້ອຍໃຫ້ໄດ້ເພີ່ມສີ່ແຫ່ງ, ປັບປຸງກົງຈັກການຈັດຕັ້ງພາຍໃນສານແຕ່ລະແຫ່ງໃຫ້ກະທັດຮັດ, ເປັນລະບົບຄົບຊຸດ, ໜັກແໜ້ນ, ເຂັ້ມແຂງ, ສ້າງກົນໄກການບໍລິຫານຄະດີໃຫ້ມີຄວາມໂປ່ງໃສທຸກຂັ້ນຕອນໃນການດຳເນີນຄະດີຢູ່ສານ ເພື່ອຮັບປະກັນການພິຈາລະນາແກ້ໄຂຄະດີໃຫ້ມີຄວາມວ່ອງໄວ, ບັນລຸຕາມຄາດໝາຍຄື ຄະດີແພ່ງການຄ້າໃຫ້ໄດ້ 75 ສ່ວນຮ້ອຍຂຶ້ນໄປ, ຄະດີຄອບຄົວ, ເດັກ, ແຮງງານ ແລະ ປົກຄອງໃຫ້ໄດ້ 85 ສ່ວນຮ້ອຍຂຶ້ນໄປ ແລະ ຄະດີອາຍາໃຫ້ໄດ້ 90 ສ່ວນຮ້ອຍຂຶ້ນໄປ. ອັດຕາການອຸທອນແຕ່ລະປະເພດຄະດີບໍ່ໃຫ້ເກີນ 15 ສ່ວນຮ້ອຍ ແລະ ອື່ນໆ. ສະເໜີໃຫ້ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ປັບປຸງບັນດາຄາດໝາຍແຜນການມາດຕະການ 5 ປີຕໍ່ໜ້າ ທີ່ຈະຮັບຮອງເອົາໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃຫ້ມີການຄວາມຄົບຖ້ວນ, ຊັດເຈນ ແລະ ແຈ້ງຕື່ມ ເພື່ອສາມາດປະຕິບັດໄດ້ໃນຕົວຈິງ. ສອງ, ສະເໜີໃຫ້ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ເອົາໃຈໃສ່ການສຶກສາອົບຮົມການເມືອງແນວຄິດ ຕິດພັນກັບການບຳລຸງສ້າງ ແລະ ຍົກລະດັບວິຊາສະເພາະເປັນລະບົບຕໍ່ເນື່ອງ ໃຫ້ບຸກຄະລາກອນຂອງສານ ແລະ ອົງການໄອຍະການ ໃຫ້ມີຈັນຍາບັນຈັນຍາທຳ, ມີຄວາມຊຳນານງານ ເພື່ອເຮັດໃຫ້ການປະຕິບັດພາລະບົດບາດສິດໜ້າທີ່ຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ ມີຄຸນນະພາບ, ມີຄວາມຖືກຕ້ອງ, ສອດຄ່ອງກັບກົດໝາຍກຳນົດໄວ້. ພ້ອມນີ້ກໍສືບຕໍ່ຄົ້ນຄວ້າປັບປຸງກົງຈັກການຈັດຕັ້ງຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນແຕ່ລະຂັ້ນ, ໂດຍສະເພາະຂັ້ນທ້ອງຖິ່ນ ໃຫ້ເປັນລະບົບ ແລະ ເໝາະສົມ, ສອດຄ່ອງກັບການປັບປຸງອົງການປົກຄອງທ້ອງຖິ່ນ ຕາມລັດຖະທຳມະນູນສະບັບປັບປຸງປີ 2025 ເຮັດໃຫ້ລະບົບຍຸຕິທຳຫຍັບເຂົ້າໃກ້ປະຊາຊົນໃຫ້ຫຼາຍຂຶ້ນ. ໃນການດຳເນີນຄະດີ ຕ້ອງເພີ່ມຄວາມເຂັ້ມງວດໃນການປະຕິບັດກົດໝາຍທີ່ກ່ຽວຂ້ອງ ເຊັ່ນ ກົດໝາຍວ່າດ້ວຍການດຳເນີນຄະດີແພ່ງ, ການດຳເນີນຄະດີອາຍາ, ຮັບປະກັນຫຼັກການຂອງການດຳເນີນຄະດີ, ເກັບກຳການກວດກາຂໍ້ມູນຫຼັກຖານໃຫ້ຄົບຖ້ວນ, ຕີລາຄາຊັ່ງຊາຫຼັກຖານໃຫ້ຊັດເຈນ, ຮອບດ້ານ, ຄົບຖ້ວນ ແລະ ພາວະວິໄສ, ເຮັດໃຫ້ການດຳເນີນຄະດີມີຄວາມວ່ອງໄວ, ຖືກຕ້ອງຕາມກົດໝາຍ, ສອດຄ່ອງກັບຕົວຈິງ, ໂປ່ງໃສ ແລະ ເປັນທຳ ແລະ ດ້ານອື່ນອີກ ທີ່ກອງປະຊຸມໄດ້ຕົກລົງ ແລະ ຄົ້ນຄວ້າເຂົ້າໃນວຽກງານສອງອົງການດັ່ງກ່າວ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໄດ້ອັດລົງດ້ວຍຜົນສຳເລັດ ພາຍຫຼັງດຳເນີນມາເປັນເວລາ 10 ວັນ, ແຕ່ວັນທີ 10 ຫາ 21 ພະຈິກ 2025 ກອງປະຊຸມໄດ້ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຫຼາຍບັນຫາສຳຄັນຂອງຊາດ. ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໄດ້ອັດລົງດ້ວຍຜົນສຳເລັດ. ເຂົ້າຮ່ວມພິທີອັດກອງປະຊຸມໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ຜູ້ນຳພັກລັດ, ອະດີດການນຳພັກລັດ, ສະມາຊິກລັດຖະບານ ແລະ ສະມາຊິກສະພາແຫ່ງຊາດ. ກ່ອນພິທີອັດກອງປະຊຸມໄດ້ມີການຮັບຮອງ ແລະ ລົງຄະແນນສຽງຮັບຮອງເອົາມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025 ປະຈຳປີ 2025 ແລະ ງົບປະມານແຫ່ງລັດ 5 ປີ 2021 ເຖິງ 2025 ປະຈຳປີ 2025, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ບົດລາຍງານການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນແຜນປີ 2024. ຈາກນັ້ນ, ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ປະທານກອງປະຊຸມກໍໄດ້ກ່າວສຸນທອນພົດອັດກອງປະຊຸມຢ່າງເປັນທາງການ. ກອງປະຊຸມໄດ້ມີການພິຈາລະນາ ແລະ ຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025 ປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ແຜນເງິນຕາປະຈຳປີ 2025, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026, ການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນໃນປີ 2025 ແລະ ເງິນເກີນແຜນປີ 2024. ພິຈາລະນາຮ່າງທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີ 2021 ເຖິງ 2025 ແລະ ທິດທາງໃນຕໍ່ໜ້າ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະ 5 ປີ 2021 ເຖິງ 2025 ແລະ ທິດທາງໃນຕໍ່ໜ້າ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ໄດ້ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ກອງປະຊຸມໄດ້ຮັບຟັງທ່ານຮອງປະທານສະພາແຫ່ງຊາດ ເຜີຍແຜ່ມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ສະເໜີຜົນງານການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດ 50 ປີ ແລະ 5 ປີຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງ. ຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ ລາຍງານເບື້ອງຕົ້ນກ່ຽວກັບການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ກອງປະຊຸມໄດ້ຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງທ່ານນາຍົກລັດຖະມົນຕີ, ບັນດາທ່ານໃນຄະນະລັດຖະບານ. ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ແມ່ນໝາກຜົນລວມຍອດຂອງສະຕິປັນຍາ ການເສີມຂະຫຍາຍສິດປະຊາທິປະໄຕ ກໍຄືຜົນຂອງການຍົກສູງຄວາມຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈສູງຂອງລັດຖະບານ, ອົງການລັດທີ່ກ່ຽວຂ້ອງທີ່ມີຄວາມພະຍາຍາມ ມີມາດຕະການຕົວຈິງໃນການແກ້ໄຂຄວາມຫຍຸ້ງຍາກທາງເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ ເພື່ອສ້າງຄວາມເຊື່ອໝັ້ນຂອງປະຊາຊົນຕໍ່ການນຳພາຂອງພັກ, ລັດຖະບານໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນເລື້ອຍໆ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ຮັບຜົນສຳເລັດຢ່າງຈົບງາມຄືດັ່ງກ່າວມານັ້ນ, ກໍຍ້ອນມີການນຳພາຢ່າງໃກ້ຊິດຈາກກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຍ້ອນຄວາມຮັບຜິດຊອບສູງຂອງລັດຖະບານ, ບັນດາກະຊວງການ, ອົງການກວດກາ, ອົງການກວດສອບ, ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ, ຂະແໜງການກ່ຽວຂ້ອງທີ່ໃຫ້ການຮ່ວມໄມ້ຮ່ວມມື ສະໜັບສະໜູນຢ່າງກວ້າງຂວາງ ຈິງອົກຈິງໃຈຕໍ່ການດຳເນີນກອງປະຊຸມຄັ້ງນີ້. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ທາງດ້ານຜູ້ຕາງໜ້າຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມ ໄດ້ມີການຖະແຫຼງຂ່າວກ່ຽວກັບຜົນສຳເລັດໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9. ໜຶ່ງ ມະຕິສະພາແຫ່ງຊາດ. ທ່ານນາງ ອຳໄພວອນ ລອບບຸນແພງ ຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ເຊິ່ງທ່ານໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ແມ່ນໄດ້ຮັບຟັງການເຜີຍແຜ່ມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດຄົບຮອບ 50 ປີ. ພ້ອມນີ້ກໍໄດ້ຮັບຟັງບົດລາຍງານການກະກຽມວຽກງານເລືອກຕັ້ງ, ມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອໃຫ້ສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງໄດ້ຮັບຮູ້ເຂົ້າໃຈ ເປັນເຈົ້າການໃນການກະກຽມວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5 ເພື່ອກ້າວໄປເຖິງການດຳເນີນການເລືອກຕັ້ງໃນຕົ້ນປີ 2026 ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ເນື່ອງໃນໂອກາດຂອງການດຳເນີນກອງປະຊຸມໃນຄັ້ງນີ້, ພໍດີຄົບຮອບ 50 ປີວັນສ້າງຕັ້ງສະພາແຫ່ງຊາດ, ສະນັ້ນເພື່ອເປັນການລະນຶກເຖິງຜົນງານ ແລະ ມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດ ແລະ ການສຳເລັດການປະຕິບັດໜ້າທີ່ຂອງສະພາແຫ່ງຊາດຊຸດທີ 9 ຈຶ່ງໄດ້ມີການຈັດພິທີຍ້ອງຍໍຜົນງານໃຫ້ແກ່ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງສະພາປະຊາຊົນຂັ້ນແຂວງ ແລະ ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 9 ມອບຫຼຽນກາລະນຶກ 50 ປີວັນສ້າງຕັ້ງສະພາແຫ່ງຊາດ ແລະ ຫຼຽນກາລະນຶກ 5 ປີ ເພື່ອຢັ້ງຢືນການສຳເລັດໜ້າທີ່ການເປັນສະມາຊິກສະພາແຫ່ງຊາດຊຸດທີ 9. ໜຶ່ງ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ປະຈຳປີ 2025, ແຜນງົບປະມານແຫ່ງລັດ 5 ປີ 2021-2025 ປະຈຳປີ 2025, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ບົດລາຍງານການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນແຜນປີ 2024. ສອງ, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນໄລຍະ 5 ປີ 2021-2025 ແລະ ທິດທາງໜ້າທີ່ໃນຕໍ່ໜ້າ. ສາມ, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ 2021-2025 ແລະ ທິດທາງໃນຕໍ່ໜ້າ. ສີ່, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025, ບົດລາຍງານຜົນການກວດກາຕາມຜົນຂອງການກວດສອບປີ 2023 ຂອງອົງການກວດກາແຫ່ງລັດ. ຫ້າ, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025, ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ. ຫົກ, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນສູງສຸດ. ເຈັດ, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ. ແປດ, ມະຕິຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ. ໃນໄລຍະຂອງການດຳເນີນກອງປະຊຸມ, ມີປະຊາຊົນບັນດາເຜົ່າໄດ້ສົ່ງຄຳຄິດເຫັນຜ່ານມາຍັງສາຍດ່ວນສະພາແຫ່ງຊາດ 156 ມາຍັງກອງປະຊຸມສະພາແຫ່ງຊາດ ມີ 989 ສາຍ, ລວມທັງໝົດຈຳນວນ 525 ເລື່ອງ, ເຊິ່ງພົວພັນເຖິງການພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ, ການຊົດເຊີຍຜົນກະທົບຈາກໂຄງການພັດທະນາຕ່າງໆ. ຕໍ່ກັບຄຳຄິດເຫັນຂອງປະຊາຊົນທີ່ສົ່ງມານັ້ນ, ສະພາແຫ່ງຊາດ, ກອງເລຂາກອງປະຊຸມກໍໄດ້ສັງລວມ ແລະ ມອບໃຫ້ຄະນະກຳມາທິການທີ່ກ່ຽວຂ້ອງໃນການປະສານສົມທົບກັບກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ເພື່ອຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ສະເດັດຢ້ຽມຢາມສະຖານທີ່ສຳຄັນຕ່າງໆ ທີ່ແຂວງຫຼວງພະບາງ ໃນໂອກາດທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ໃນວັນທີ 20 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນພ້ອມຄະນະ ໄດ້ຢ້ຽມຢາມແຂວງຫຼວງພະບາງ, ເປັນກຽດຕ້ອນຮັບໂດຍທ່ານ ບຸນເຫຼື່ອມ ມະນີວົງ ເລຂາຄະນະບໍລິຫານງານພັກຫຼວງພະບາງ. ໃນໂອກາດສຳຄັນນີ້, ທ່ານ ບຸນເຫຼື່ອມ ມະນີວົງ ໄດ້ຮ່ວມພົບປະສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ແລະ ຈັດງານລ້ຽງຕ້ອນຮັບຢ່າງສົມກຽດ. ທ່ານເລຂາຄະນະບໍລິຫານງານພັກຫຼວງພະບາງ ໄດ້ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງ ແລະ ປະຊາຊົນຊາວແຂວງຫຼວງພະບາງ, ເມືອງມໍລະດົກໂລກ ທຸກຖ້ວນໜ້າ ຂໍສະແດງຄວາມຮູ້ສຶກເປັນກຽດ ແລະ ປື້ມປີຕິຍິນດີຢ່າງຍິ່ງ ທີ່ໄດ້ມີໂອກາດຖວາຍການຕ້ອນຮັບ ຕໍ່ການສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນຄັ້ງນີ້. ເຊິ່ງໃນປີ 2012 ຜ່ານມາ, ປະຊາຊົນຫຼວງພະບາງພວກເຮົາກໍໄດ້ຕ້ອນຮັບພະບິດາຂອງເຈົ້າຍິງ ໃນໂອກາດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງໄດ້ນຳເອົາໄມຕີຈິດມິດຕະພາບ ແລະ ຄວາມປະທັບໃຈອັນປະເມີນຄ່າບໍ່ໄດ້ ມາຍັງປະຊາຊົນແຂວງຫຼວງພະບາງທຸກຖ້ວນໜ້າ. ໂອກາດນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈ ຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການສົ່ງເສີມໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ສົມເດັດເຈົ້າຍິງໄອໂກະຍັງໄດ້ສະເດັດຢ້ຽມຢາມໂຮງໝໍເພື່ອລາວສຳລັບເດັກນ້ອຍ, ເຊິ່ງປັດຈຸບັນປະເທດຍີ່ປຸ່ນເປັນອີກໜຶ່ງປະເທດທີ່ໄດ້ມີສ່ວນຮ່ວມໃນການປະຕິບັດພາລະກິດສິດທິຂອງເດັກໃນການມີສຸຂະພາບດີ ແລະ ເປັນທີ່ຮັກຂອງທຸກຄົນ ຂອງອົງການເພື່ອນບໍ່ມີພົມແດນ ຢູ່ໃນໂຮງໝໍແຫ່ງນີ້. ພາລະກິດອັນສູງສົ່ງນີ້ແມ່ນເພື່ອປິ່ນປົວເດັກທົ່ວອາຊີຕາເວັນອອກສຽງໃຕ້ຢ່າງມີຄຸນນະພາບສູງ ແລະ ມີຜົນສຳເລັດໃນການຈັດຕັ້ງປະຕິບັດໃນຫຼາຍປະເທດ. ອົງການນີ້ຈຶ່ງໄດ້ນຳເອົາຜົນສຳເລັດດັ່ງກ່າວມາຈັດຕັ້ງປະຕິບັດຢູ່ແຂວງຫຼວງພະບາງ. ປັດຈຸບັນມີພະນັກງານຄົນຍີ່ປຸ່ນກຳລັງປະຕິບັດວຽກຢູ່ໂຮງໝໍແຫ່ງນີ້. ການສະເດັດຢ້ຽມຢາມແຂວງຫຼວງພະບາງຄັ້ງນີ້, ເຈົ້າຍິງໄດ້ສວມໃສ່ຊຸດຜ້າໄໝອາພອນລາວຢ່າງສະຫງ່າງາມ, ຢ້ຽມຊົມວັດຊຽງທອງ, ປູຊະນີຍະສະຖານທີ່ມີປະຫວັດອັນຍາວນານ, ເຊິ່ງເປັນໜຶ່ງໃນບັນດາວັດທີ່ເກົ່າແກ່ທີ່ສຸດຂອງຫຼວງພະບາງ ແລະ ລາຊະວົງລາວ, ສ້າງຂຶ້ນປະມານປີ ຄ.ສ. 1560 ໂດຍສົມເດັດພະເຈົ້າໄຊເສດຖາທິລາດ, ກະສັດຜູ້ປົກຄອງລາຊະອານາຈັກລ້ານຊ້າງ, ຕັ້ງຢູ່ໃກ້ແມ່ນ້ຳຂອງ, ເປັນວັດທີ່ມີສະຖາປັດຕະຍະກຳແບບລ້ານຊ້າງທີ່ງົດງາມຫຼາຍ, ຈົນຖືກຂະໜານນາມວ່າ ອັນຍະມະນີຂອງສິລະປະລ້ານຊ້າງ. ຈາກນັ້ນກໍສະເດັດຢ້ຽມຊົມຫໍພິພິທະພັນແຫ່ງຊາດຫຼວງພະບາງ ຫຼື ພະລາຊະວັງເກົ່າ, ສ້າງຂຶ້ນໃນປີ 1904 ຫາ 1909 ໃນລາຊະການຂອງເຈົ້າມະຫາຊີວິດ ສີສະຫວ່າງວົງ, ມີລັກສະນະປະສົມປະສານລະຫວ່າງສິລະປະລາວ ແລະ ຝຣັ່ງ. ຈຸດເດັ່ນຂອງອາຄານແມ່ນສີໜ້າ ແລະ ຍອດຊໍຟ້າ. ປັດຈຸບັນ, ຫໍພິພິທະພັນໄດ້ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດຂອງແຂວງຫຼວງພະບາງ, ເປັນສະຖານທີ່ຄົ້ນຄວ້າທາງປະຫວັດສາດ ແລະ ເປັນທີ່ຕັ້ງຂອງຫໍພະບາງ, ເປັນສະຖານທີ່ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ແລະ ເຂົ້າມາທ່ຽວຊົມເປັນຈຳນວນຫຼາຍ. ສົມເດັດເຈົ້າຍິງໄອໂກະສືບຕໍ່ໄປຢ້ຽມຊົມນ້ຳຕົກຕາດກວາງຊີ ເປັນສະຖານທີ່ທ່ອງທ່ຽວທຳມະຊາດທີ່ສວຍງາມ ແລະ ມີຊື່ສຽງຂອງແຂວງຫຼວງພະບາງ. ນ້ຳຕົກສູງປະມານ 70 ແມັດ, ນ້ຳສີຂຽວມໍລະກົດ ອ້ອມຮອບດ້ວຍປ່າໄມ້, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ແລະ ຄະນະ, ເຊິ່ງຄັ້ງທຳອິດທີ່ໄດ້ເຫັນສະຖານທີ່ທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດຂອງປະເທດລາວ ກໍຄືແຂວງຫຼວງພະບາງ ທີ່ເປັນມໍລະດົກໂລກແຫ່ງທຳອິດຂອງລາວ. ໃນວັນທີ 21 ພະຈິກ 2025 ສົມເດັດເຈົ້າຍິງໄອໂກະກໍໄດ້ເຂົ້າຢ້ຽມຊົມຕຳໜັກຜ້າໄໝລາວບູຮານ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ໃນຕອນຄ່ຳຂອງວັນດຽວກັນ, ສົມເດັດເຈົ້າຍິງໄອໂກະກໍໄດ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ໄຂຂຶ້ນຢ່າງເປັນທາງການໃນມື້ວັນທີ 21 ພະຈິກທີ່ຜ່ານມານີ້ ໂດຍພາຍໃຕ້ການເປັນປະທານຂອງພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກສະຫະພັນນັກຮົບເກົ່າແຫ່ງຊາດລາວ. ເປັນກຽດເຂົ້າຮ່ວມໂດຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍພາກສ່ວນກ່ຽວຂ້ອງ. ກອງປະຊຸມໄດ້ສະຫຼຸບຕີລາຄາການນຳພາຊີ້ນຳຂອງອົງຄະນະພັກໃນ 5 ປີຜ່ານມາ ແລະ ກຳນົດທິດທາງຄາດໝາຍຈຸດສຸມໃນ 5 ປີຕໍ່ໜ້າ. ເຊິ່ງຕະຫຼອດໄລຍະຜ່ານມາ, ອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຖືສຳຄັນ ແລະ ເອົາໃຈໃສ່ປະສານສົມທົບກັບຄະນະພັກທຸກຂັ້ນ, ເຄື່ອນໄຫວເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດຖັນແຖວນັກຮົບເກົ່າ, ສະມາຊິກພັກ, ພະນັກງານ, ເປັນເຈົ້າການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ຂອງນັກຮົບເກົ່າໃຫ້ຊັ້ນຄົນໃນສັງຄົມ, ນຳພາຈັດຕັ້ງປະຕິບັດເນື້ອໃນແຂ່ງຂັນສາມດີ ຫົກຮັກສາ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ປະຕິບັດສອງວາລະແຫ່ງຊາດ, ສ້າງຜົນງານຄຳນັບຮັບຕ້ອນສາມວັນບຸນປະຫວັດສາດສຳຄັນຂອງຊາດ, ຂອງພັກ, ໄດ້ປັບປຸງບູລະນະການຈັດຕັ້ງສະຫະພັນນັກຮົບເກົ່າແຕ່ລະຂັ້ນ ໃຫ້ແທດເໝາະກັບເງື່ອນໄຂປັດຈຸບັນ, ປຸກລະດົມບັນດາສະຫາຍນັກຮົບເກົ່າ ເຊີດຊູມູນເຊື້ອດຸໝັ່ນຂະຫຍັນພຽນ, ຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ໂດຍຖືເອົາການຜະລິດກະສິກຳ, ປູກຝັງລ້ຽງສັດເປັນຕົ້ນຕໍ ແລະ ໄດ້ກວດກາ ເກັບກຳສະຖິຕິນັກຮົບເກົ່າທີ່ໄດ້ຮັບ ແລະ ບໍ່ທັນໄດ້ຮັບນະໂຍບາຍ, ເພີ່ມທະວີສ້າງສາພົວພັນມິດຕະພາບ ແລະ ການຮ່ວມມືກັບບັນດາອົງການຈັດຕັ້ງສະມາຄົມນັກຮົບເກົ່າສາກົນ, ພາກພື້ນ ແລະ ປະເທດເພື່ອນມິດ. ສຳລັບທິດທາງໃນຕໍ່ໜ້າ ແມ່ນຈະຍຶດໝັ້ນຫຼັກການຈັດຕັ້ງນຳພາຂອງພັກ, ສ້າງອົງຄະນະພັກໃຫ້ມີຄວາມໜັກແໜ້ນດ້ານການເມືອງ, ແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ມີແບບແຜນນຳພາຊີ້ນຳທີ່ສອດຄ່ອງ, ນຳພາອົງການຈັດຕັ້ງມະຫາຊົນໃຫ້ກາຍເປັນກຳລັງແຮງຊ່ວຍຄະນະພັກເຮັດສຳເລັດໜ້າທີ່ການເມືອງຂອງຕົນ. ທີ່ປະຊຸມຍັງໄດ້ຜ່ານມະຕິບົ່ງຕົວຄະນະພັກຊຸດໃໝ່, ໂດຍແມ່ນພົນໂທ ແສງນວນ ໄຊຍະລາດ ເປັນເລຂາຄະນະບໍລິຫານງານພັກ ພ້ອມດ້ວຍຄະນະຕື່ມອີກ. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ເຊິ່ງສະຫາຍໄດ້ເນັ້ນໃຫ້ຄະນະພັກຊຸດໃໝ່ ໃຫ້ເອົາໃຈໃສ່ສືບຕໍ່ຊີ້ນຳ, ນຳພາການຈັດຕັ້ງປະຕິບັດວຽກງານໃຫ້ສຳເລັດຕາມແຜນການທີ່ກຳນົດໄວ້. ໃນວັນທີ 20 ພະຈິກ 2025 ຄະນະຈັດຕັ້ງສູນກາງພັກໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານສະມາຊິກພັກຈຳນວນ 188 ສະຫາຍ. ໂດຍການເຂົ້າຮ່ວມ ແລະ ໃຫ້ກຽດປະດັບຫຼຽນຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ເຊິ່ງມີທັງໝົດ 188 ສະຫາຍ. ໃນນັ້ນ ພະນັກງານປະຈຳການມີ 124 ສະຫາຍ, ພະນັກງານບຳນານມີ 64 ສະຫາຍ. ການປະດັບຫຼຽນໃນຄັ້ງນີ້ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳ, ອະດີດການນຳ ແລະ ພະນັກງານສະມາຊິກພັກໃນປັດຈຸບັນ ທີ່ມີຜົນງານ, ຄຸນງາມຄວາມດີຕໍ່ການປະຕິວັດ, ຕໍ່ຊາດ ແລະ ຕໍ່ປະຊາຊົນລາວບັນດາເຜົ່າ, ພ້ອມທັງລະນຶກເຖິງ 50 ປີ ວັນມະຫາໄຊຊະນະຈິດວິນຍານແຫ່ງການປະຕິວັດຊາດ, ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ສະພາແຫ່ງຊາດໄດ້ຈັດງານວາງສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ ທັງເປັນການສ້າງຂະບວນການສາມວັນປະຫວັດສາດ. ລາຍລະອຽດນັ້ນຕິດຕາມໄດ້ຈາກຄໍລັມຊົມເຊີຍ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໄຊ. ສະພາແຫ່ງຊາດໄດ້ເປີດງານວາງສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີຄັ້ງນີ້ ເປັນການວາງສະແດງທີ່ມີຄວາມໝາຍ, ຄວາມສຳຄັນຫຼາຍ, ເພາະໃນໄລຍະທີ່ຜ່ານມາ ສະພາແຫ່ງຊາດພວມຫວນຄືນມູນເຊື້ອ 50 ປີຂອງສະພາແຫ່ງຊາດ. ໃນນີ້ໄດ້ຄົ້ນຄວ້າ ແລະ ຮຽບຮຽງປະຫວັດສາດສະພາແຫ່ງຊາດ 50 ປີ ແລະ ປຶ້ມ 50 ປີສາຍພົວພັນມິດຕະພາບລະຫວ່າງສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ 50 ຄຳຖາມ 50 ຄຳຕອບ ກ່ຽວກັບສະພາແຫ່ງຊາດ. ນອກນີ້ຍັງໄດ້ຄົ້ນຄວ້າສັງລວມປະມວນເອກະສານທີ່ສຳຄັນຕ່າງໆຂອງສະພາແຫ່ງຊາດຈຳນວນ 10 ປະມວນ ແລະ ຄົ້ນຄວ້າຮູບພາບການເຄື່ອນໄຫວຂອງສະພາແຫ່ງຊາດ. ທັງໝົດນີ້ແມ່ນກິດຈະກຳເພື່ອສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025, ວັນສ້າງຕັ້ງພັກຄົບຮອບ 70 ປີ 22 ມີນາ 1955 ເຖິງ 22 ມີນາ 2025, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ 13 ທັນວາ 1920 ເຖິງ 13 ທັນວາ 2025. ສຳລັບຜົນງານຂອງສະພາແຫ່ງຊາດເນາະ ຖືວ່າຕະຫຼອດໄລຍະ 50 ປີ ຖືວ່າກະຕິດພັນກັບຜົນງານ ຫຼືວ່າຜົນສຳເລັດເນາະ ໃນການສ້າງສາພັດທະນາປະເທດຊາດແຫ່ງ ສປປ ລາວ ຕະຫຼອດໄລຍະ 50 ປີຜ່ານມາ. ຖືວ່າສະພາແຫ່ງຊາດນີ້ກະເປັນອົງການນິຕິບັນຍັດ ກະໄດ້ປະກອບສ່ວນຢ່າງຕັ້ງໜ້າ ຖືວ່າໂດຍສະເພາະກະແມ່ນເຮັດ ປະຕິບັດໜ້າທີ່ຕາມສາມພາລະບົດບາດ ເປັນຕົ້ນກະແມ່ນວ່າບົດບາດໃນການສ້າງ ຫຼືວ່າປັບປຸງກົດໝາຍ. ຖືວ່າມາຮອດປັດຈຸບັນນີ້ ຖືວ່າກະໄດ້ພິຈາລະນາ ແລ້ວກະຮັບຮອງເອົາການສ້າງການປັບປຸງກົດໝາຍ ປັດຈຸບັນມີຢູ່ 170 ກວ່າສະບັບ. ພ້ອມກັນນີ້ກະແມ່ນເຮັດບົດບາດໃນການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ກະຖືວ່າມີຫຼາຍຫົວຂໍ້ ມີຫຼາຍເນື້ອໃນ ຖືວ່າຕະຫຼອດໄລຍະ 50 ປີ ຖືວ່າເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາປະເທດຊາດ. ພ້ອມກັນນີ້ກະແມ່ນເຮັດບົດບາດໃນການຕິດຕາມກວດກາ ເພື່ອເຮັດແນວໃດເນາະ ບັນດາແນວທາງນະໂຍບາຍ ກົດໝາຍທີ່ກຳນົດອອກມາແລ້ວ ເພື່ອໃຫ້ເບື້ອງລັດຖະບານ, ອົງການປົກຄອງທ້ອງຖິ່ນ ກໍຄືທຸກຂົງເຂດໄດ້ການຈັດຕັ້ງປະຕິບັດ ເພື່ອໃຫ້ສອດຄ່ອງຖືກຕ້ອງຕາມລະບຽບ ຕາມກົດໝາຍເຈົ້າ. ການເປີດງານວາງສະແດງເພື່ອເປັນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຕົ້ນປີ 2026 ໃຫ້ເປັນຂະບວນຟົດຟື້ນ. ເຈົ້າ ຖືວ່າຂ້າພະເຈົ້າກໍໃນນາມເປັນປະຊາຊົນຜູ້ໜຶ່ງເນາະ ຖືວ່າເນື່ອງໃນໂອກາດວັນສ້າງຕັ້ງ ສປປ ລາວ ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີນີ້ ກໍຂໍຖືໂອກາດອັນມີຄວາມໝາຍສຳຄັນນີ້ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ຕະຫຼອດຮອດນັກຮຽນ ນັກສຶກສາ ປັນຍາຊົນ ນັກທຸລະກິດ ພໍ່ຄ້າຊາວຂາຍ ກໍຄືປະຊາຊົນລາວບັນດາເຜົ່າທຸກທົ່ວໜ້າ. ຕະຫຼອດໄລຍະ 50 ປີ ຖືວ່າກໍໄດ້ສ້າງຜົນງານປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດຢ່າງຫຼວງຫຼາຍ. ຂໍຖືໂອກາດນີ້ອວຍພອນໄຊອັນປະເສີດມາຍັງບັນດາທ່ານ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ, ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານອັນມີກຽດຂອງບັນດາທ່ານ ແລ້ວກໍພ້ອມກັນສືບຕໍ່ສ້າງສາພັດທະນາປະເທດ ສປປ ລາວ ໃຫ້ມີຄວາມຈະເລີນກ້າວໜ້າຮຸ່ງເຮືອງຢ່າງບໍ່ຢຸດຢັ້ງ. ເພື່ອເປັນເອກະພາບໃນການໂຄສະນາເຜີຍແຜ່ ແລະ ສຶກສາອົບຮົມໃຫ້ແກ່ພະນັກງານຮຸ່ນຫຼັງ ແລະ ປະຊາຊົນລາວບັນດາເຜົ່າ ຮັບຮູ້ຢ່າງເລິກເຊິ່ງຕໍ່ກັບສະພາແຫ່ງຊາດ ຈະກາຍເປັນຂໍ້ມູນທີ່ສຳຄັນໃຫ້ແກ່ການຈັດຕັ້ງໃນລະບົບການເມືອງ ປະຊາທິປະໄຕ ປະຊາຊົນທຸກຂັ້ນ ແລະ ສະຖາບັນຕ່າງໆ ນຳໃຊ້ເຂົ້າໃນການສຶກສາ, ຄົ້ນຄວ້າ ແລະ ເຜີຍແຜ່ຮ່ຳຮຽນໃນຂົງເຂດນິຕິບັນຍັດໃຫ້ນັບມື້ນັບກວ້າງຂວາງ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ຫວນຄືນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນພິທີ ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ກໍໄດ້ຫວນຄືນເຖິງມູນເຊື້ອຂະບວນປະຕິວັດ ແລະ ຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ ອັນເປັນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ແຫ່ງການສ້າງປະເທດຊາດ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ພ້ອມກັນນີ້ກໍຍັງໄດ້ຍົກໃຫ້ເຫັນເຖິງບັນດາເຫດການ ແລະ ໄຊຊະນະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນລາວ ໃນຂະບວນການຕໍ່ສູ້ກູ້ຊາດ, ຜົນສຳເລັດຂອງການປະຕິບັດສອງໜ້າທີ່ຍຸດທະສາດແຕ່ອະດີດຈົນເຖິງປັດຈຸບັນ. ທັງໄດ້ເນັ້ນໜັກໃຫ້ສືບຕໍ່ໃນການເສີມຂະຫຍາຍມູນເຊື້ອວັນຊາດທີ 2 ທັນວາ ເຂົ້າໃນການພັດທະນາປະເທດຊາດ. ຈາກນັ້ນຜູ້ເຂົ້າຮ່ວມຮັບຟັງກໍໄດ້ຮັບຟັງເຖິງຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ໄດ້ຍົກໃຫ້ເຫັນເຖິງຜົນງານອັນໃຫຍ່ຫຼວງ ແລະ ແບບຢ່າງອັນດີເລີດຂອງທ່ານປະທານໄກສອນ ພົມວິຫານ. ພ້ອມກັນນັ້ນກໍຍັງໄດ້ເນັ້ນໜັກໃຫ້ຄຳຕັ້ງໜ້າ ພ້ອມນັ້ນກໍຍັງໄດ້ເນັ້ນໜັກໃຫ້ຕັ້ງໜ້າຮ່ຳຮຽນເອົາແບບຢ່າງອັນດີເລີດຂອງປະທານໄກສອນ ພົມວິຫານ ເພື່ອສືບທອດພາລະກິດຂອງພັກໃນໄລຍະໃໝ່ ໃຫ້ໄປເຖິງຈຸດໝາຍປາຍທາງ ໃນເງື່ອນໄຂທີ່ສະພາບສາກົນມີທັງກາລະໂອກາດ ແລະ ສິ່ງທ້າທາຍທົດສອບ, ສົມທົບກັບສະພາບພາຍໃນກໍມີຄວາມຫຍຸ້ງຍາກບໍ່ໜ້ອຍ ແລະ ເພື່ອເຮັດລ່ອນພາລະໜ້າທີ່ກໍຄືພາລະກຳປະຫວັດສາດທີ່ຖືກມອບໝາຍນັ້ນ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າທົ່ວປະເທດ ຕ້ອງໄດ້ເພີ່ມທະວີຄວາມສາມັກຄີເປັນຈິດໜຶ່ງໃຈດຽວ, ພ້ອມກັນບຸກບືນສູ້ຊົນເຮັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ສຳເລັດ, ເປັນເຈົ້າການໃນການແກ້ໄຂວິກິດການເສດຖະກິດຢູ່ປະເທດເຮົາທີ່ພວມປະເຊີນຢູ່ ໃຫ້ເຂົ້າສູ່ສະພາບປົກກະຕິໂດຍໄວ ແລະ ເອົາໃຈໃສ່ແກ້ໄຂຄວາມທຸກຍາກຂອງປະຊາຊົນ ໃຫ້ນັບມື້ນັບມີຊີວິດການເປັນຢູ່ທີ່ດີຂຶ້ນ. ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງຜູ້ອຳນວຍການຜູ້ປະຈຳການໂທລະພາບແຫ່ງຊາດຫວຽດນາມ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 21 ພະຈິກນີ້ ຢູ່ທີ່ຄະນະໂຄສະນາອົບຮົມສູນກາງພັກ. ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ກັບການເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງຄະນະຜູ້ແທນຫວຽດນາມ, ເຊິ່ງນຳໂດຍສະຫາຍ ໂດ ແທງ ຮາຍ ຮອງອຳນວຍການຜູ້ປະຈຳການໂທລະພາບແຫ່ງຊາດຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນໃຫ້ແກ່ສາຍພົວພັນການຮ່ວມມືແບບພິເສດລາວ-ຫວຽດນາມ, ກໍຄືການປະກອບສ່ວນໃນການກຽມພ້ອມໃຫ້ແກ່ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນວັນທີ 2 ທັນວາທີ່ໃກ້ຈະມາເຖິງນີ້. ໃນໂອກາດດັ່ງກ່າວນີ້, ສະຫາຍ ໂດ ແທງ ຮາຍ ກໍຍັງໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງສະຫາຍ ຄຳພັນ ເຜີຍຍະວົງ, ພ້ອມທັງໄດ້ແຈ້ງເຖິງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້ ໃຫ້ໄດ້ຮັບຊາບຕື່ມອີກ. ໃນວັນທີ 20 ພະຈິກ 2025 ບັນດາພະນັກງານ ແລະ ສະມາຊິກພັກຂົງເຂດກະຊວງແຮງງານ ແລະ ສະຫວັດດີການສັງຄົມ ຮັບຟັງປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍສະຫາຍ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຍົກໃຫ້ເຫັນເຖິງໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາວ່າ, ຫວນຄືນກ່ອນນີ້ 50 ປີ, ປະເທດຊາດຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຝຣັ່ງ, ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍ, ປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານ, ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຈຳກັດຫຼາຍດ້ານ, ແຕ່ປະຊາຊົນລາວບັນດາເຜົ່າບໍ່ໄດ້ທໍ້ຖອຍ ແລະ ບໍ່ຍອມຈຳນົນຕໍ່ສັດຕູ. ໃນວັນທີ 20 ມັງກອນ 1949 ກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ ພາຍໃຕ້ການນຳພາຂອງພັກ, ກອງທັບ ແລະ ປະຊາຊົນລາວ ຮ່ວມສຳພັນສູ້ຮົບ ນັບມື້ຍາດໄດ້ໄຊຊະນະໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ, ຈົນພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວໃນປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ. ໃນວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ທີ່ດຳເນີນຢູ່ນະຄອນຫຼວງວຽງຈັນ ໄດ້ປະກາດຢ່າງສະຫງ່າຜ່າເຜີຍ ລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນແທນ, ເຮັດໃຫ້ການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ເປັນການສິ້ນສຸດແອກຄອບຄອງອັນໂຫດຮ້າຍສາມານຂອງສັກດີນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດເຮົາລົງໂດຍສິ້ນເຊີງ. ເປັນການໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ກ້າວຂຶ້ນສັງຄົມນິຍົມຂອງຊາດລາວ ແລະ ແມ່ນໄຊຊະນະປະຫວັດສາດທີ່ມີຄວາມໝາຍ, ຍຸກສະໄໝອັນເລິກເຊິ່ງ, ເປັນໝາກຜົນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມເສຍສະຫຼະ, ຄວາມຍາກລຳບາກຕະຫຼອດໄລຍະຫຼາຍສິບປີຂອງປະຊາຊົນເຮົາ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ຂອງພັກປະຊາຊົນປະຕິວັດລາວໃນປັດຈຸບັນ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຊົມຂ່າວ. ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.